ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມື້ນີ້ຂ້າພະເຈົ້າຈະມາເລົ່າສະຖານະການໂດຍລວມກ່ຽວກັບສົງຄາມຄວາມຂັດແຍ່ງລະຫວ່າງຣັດເຊຍກັບຢູເຄຣນ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນໂດຍຫຍໍ້. ເຊິ່ງເລື່ອງລາວຕ່າງໆທີ່ຂ້າພະເຈົ້າສັງລວມໄດ້ນັ້ນມີດັ່ງນີ້ທ່ານຜູ້ຊົມ. ອັນທີໜຶ່ງ, ເວລານີ້ພາຍໃນປະເທດຂອງຢູເຄຣນນັ້ນ ກຳລັງມີການວາງແຜນໂຄ່ນລົ້ມລະບອບການປົກຄອງຂອງເຊເລັນສກີລົງ ພາຍໃຕ້ການນຳພາຂອງອະດີດປະທານາທິບໍດີ ແລະ ອະດີດຜູ້ບັນຊາການທະຫານສູງສຸດຂອງຢູເຄຣນນັ້ນເອງ. ສິ່ງນີ້ມັນໄດ້ສະແດງໃຫ້ພວກເຮົາເຫັນວ່າສະຖານະການພາຍໃນປະເທດຢູເຄຣນນັ້ນ ເລີ່ມເກີດມີຝ່າຍຕໍ່ຕ້ານເຊເລັນສກີ ແລະ ພັກພວກຂອງເຊເລັນສກີຫຼາຍຂຶ້ນ, ນັບຕັ້ງແຕ່ການເດີນຂະບວນປະທ້ວງ ແລະ ການສ້າງຕັ້ງກຸ່ມກ້ອນເພື່ອໂຄ່ນລົ້ມລະບອບການປົກຄອງຂອງເຊເລັນສກີລົງນັ້ນເອງທ່ານຜູ້ຊົມ. ອັນທີສອງ, ຄວາມຫວັງທີ່ຢູເຄຣນຕ້ອງເອົາຊະນະຣັດເຊຍໃນເວລານີ້ນັ້ນ ແທບແນມບໍ່ເຫັນທາງທ່ານຜູ້ຊົມ. ເພາະມີໂຕຊີ້ວັດຫຼາຍຢ່າງບົ່ງບອກວ່າຢູເຄຣນເວລານີ້ບໍ່ສາມາດ ຫຼືວ່າບໍ່ມີຄວາມພ້ອມທີ່ຈະເອົາຊະນະຣັດເຊຍໄດ້, ບໍ່ວ່າຈະເປັນດ້ານງົບປະມານ, ກຳລັງພົນ ແລະ ອາວຸດຍຸດໂທປະກອນຕ່າງໆ ກໍລ້ວນແລ້ວແຕ່ດ້ອຍກວ່າຣັດເຊຍທັງສິ້ນ. ສະນັ້ນ ການກະທຳຂອງຢູເຄຣນທີ່ຕໍ່ສູ້ກັບຣັດເຊຍນັ້ນ ທຽບກັນແລ້ວກໍບໍ່ຕ່າງຫຍັງກັບການເອົາໄຂ່ໄປທັບສະຫີນນັ້ນເອງທ່ານຜູ້ຊົມ. ອັນທີສາມ ທີ່ຢູເຄຣນພົບພໍ້ໜັກ ແລະ ກໍເປັນບັນຫາໃຫຍ່ສຳລັບລັດຖະບານເຊເລັນສກີໃນເວລານີ້ນັ້ນກໍຄື ກອງທັບຂອງຢູເຄຣນນັ້ນແມ່ນຂາດແຄນກຳລັງພົນຢ່າງໜັກ, ໂດຍສະເພາະໃນໄລຍະບໍ່ພໍເທົ່າໃດອາທິດຜ່ານມານັ້ນ ມີຂ່າວລອດອອກມາວ່າ ກອງກຳລັງ ຫຼືວ່າກອງທະຫານຂອງຢູເຄຣນນັ້ນ ໄດ້ປະລະໜ້າທີ່ສູງເຖິງ 200,000 ຄົນ ຫາຍໄປແບບບໍ່ຮູ້ຮ່ອງຮອຍ. ພ້ອມກັນນັ້ນ ປະຊາຊົນຊາວຢູເຄຣນບໍ່ໜ້ອຍກວ່າ 2 ລ້ານຄົນ ກໍໄດ້ພາກັນຫຼັ່ງໄຫຼອອກໄປນອກປະເທດ. ນັ້ນໝາຍຄວາມວ່າພວກເຂົາບໍ່ມີຄວາມພໍໃຈ ຫຼື ຄວາມສະໝັກໃຈທີ່ຈະສະໝັກເປັນທະຫານເພື່ອຕໍ່ສູ້ເພື່ອຮັກສາອຳນາດຂອງເຊເລັນສກີໄວ້ອີກຕໍ່ໄປ. ອັນທີສີ່, ຊາດຢູໂຣບເວລານີ້ຕ້ອງການເຈລະຈາກັບຣັດເຊຍຫຼາຍຂຶ້ນ, ໂດຍສະເພາະມາຄອງປະທານາທິບໍດີຂອງຝຣັ່ງເສດ, ນາຍົກລັດຖະມົນຕີຂອງເຢຍລະມັນ ແມ່ນໄດ້ອອກມາກ່າວໃນກອງປະຊຸມຂອງອົງການປ້ອງກັນແອັດແລນຕິກເໜືອ ແລະ ກໍໃນສະພາຂອງສະຫະພາບຢູໂຣບເອງຢ່າງເປີດແປນວ່າ ເວລານີ້ຊາດຢູໂຣບນັ້ນຄວນຫັນໜ້າມາເຈລະຈາເພື່ອສະຫງົບເສິກຣັດເຊຍຢູເຄຣນກັບຣັດເຊຍໂດຍກົງໄດ້ແລ້ວ, ເພາະບໍ່ສາມາດປະຕິເສດໄດ້ວ່າຣັດເຊຍນັ້ນກໍເປັນອີກຊາດໜຶ່ງທີ່ສັງກັດໃນທະວີບຢູໂຣບ. ພວກເຮົາຄວນຫັນມາເຈລະຈາ ແລະ ຮ່ວມມືກັບຣັດເຊຍເພື່ອຄວາມສະຫງົບສຸກຂອງທະວີບຢູໂຣບຕໍ່ໄປ. ອັນທີຫ້າ, ຊາດພັນທະມິດຫຼາຍຊາດຂອງຢູເຄຣນນັ້ນ ບໍ່ວ່າຈະເປັນຊາດພັນທະມິດໃນຢູໂຣບ ແລະ ສະຫະລັດອາເມລິກາ ກໍລ້ວນແລ້ວແຕ່ຖອຍຫ່າງຈາກການໃຫ້ການຊ່ວຍເຫຼືອທາງດ້ານເງິນທຶນ, ອາວຸດຍຸດໂທປະກອນ ແລະ ກຳລັງພົນ ຫຼື ຂ່າວກອງໃຫ້ກັບຢູເຄຣນເປັນທີ່ຮຽບຮ້ອຍແລ້ວ. ເຖິງແມ່ນວ່າຈະມີການຊ່ວຍເຫຼືອຢູເຄຣນໃນເວລານີ້ກໍຕາມ, ແຕ່ການຊ່ວຍເຫຼືອເຫຼົ່ານັ້ນກໍຖືວ່າຢູ່ໃນລະດັບເບົາບາງ ແລະ ບໍ່ໜ້າຈະສາມາດເອົາຊະນະຣັດເຊຍໄດ້. ໂດຍສະເພາະເວລານີ້ຢູເຄຣນນັ້ນແມ່ນຂາດແຄນອາວຸດໜັກທີ່ຈະໃຊ້ຍິງຖະຫຼົ່ມເລິກເຂົ້າໄປໃນດິນແດນຂອງຣັດເຊຍນັ້ນຫຼາຍທີ່ສຸດ, ທ່ານຜູ້ຊົມ. ອັນທີຫົກ, ເວລານີ້ອາເມລິການັ້ນເລີ່ມທວງໜີ້ຈາກຢູເຄຣນຖີ່ຂຶ້ນຖີ່ຂຶ້ນ, ເຊິ່ງອາເມລິກາບອກວ່າຢູເຄຣນນັ້ນຕິດໜີ້ອາເມລິກາສູງເຖິງ 800,000 ລ້ານໂດລາສະຫະລັດ. ໜີ້ຈຳນວນດັ່ງກ່າວນີ້ ຖ້າເບິ່ງຕາມຕົວເລກແລ້ວ, ອາເມລິກາເອງກໍຮູ້ວ່າຢູເຄຣນນັ້ນຈະບໍ່ມີປັນຍາຫາເງິນມາໃຊ້ອາເມລິກາໄດ້ຢ່າງແນ່ນອນ. ເພາະສະນັ້ນ, ອາເມລິກາຈຶ່ງມຸ່ງເນັ້ນໄປທີ່ການຂຸດຄົ້ນຊັບພະຍາກອນທຳມະຊາດຂອງຢູເຄຣນທີ່ມີຢູ່ຢ່າງອຸດົມສົມບູນນັ້ນເອງ, ໂດຍສະເພາະການຂຸດຄົ້ນແຮ່ທາດຫາຍາກ ແລະ ຂຸດຄົ້ນແຮ່ທາດອື່ນໆທີ່ມີຢູ່ຢ່າງມະຫາສານໃນປະເທດຢູເຄຣນ. ແຕ່ບັນຫາສຳຄັນຂອງການຂຸດຄົ້ນແຮ່ທາດຫາຍາກ ຫຼື ແຮ່ທາດອື່ນໆໃນປະເທດຢູເຄຣນເວລານີ້ນັ້ນ ກໍຄືຈຸດທີ່ມີຄວາມອຸດົມສົມບູນຂອງແຮ່ທາດຕ່າງໆນັ້ນ ແມ່ນຖືກຣັດເຊຍຍຶດຄອງໄປເປັນທີ່ຮຽບຮ້ອຍແລ້ວ. ເພາະສະນັ້ນຈຶ່ງເປັນເລື່ອງຍາກທີ່ຈະນຳເອົາປະເດັນການຂຸດຄົ້ນແຮ່ທາດຫາຍາກນັ້ນມາໃຊ້ໜີ້ອາເມລິກາ, ທ່ານຜູ້ຊົມ. ອັນຖັດມາ, ຣັດເຊຍນັ້ນມາຮອດເວລານີ້ ນັບຕັ້ງແຕ່ປີ 2025 ເປັນຕົ້ນມາ, ຣັດເຊຍເອງສາມາດບຸກຍຶດເອົາດິນແດນຂອງປະເທດຢູເຄຣນໄດ້ເພີ່ມເຕີມ 5 ຫາ 6,000 ກິໂລຕາແມັດ. ນັ້ນໝາຍຄວາມວ່າຣັດເຊຍມີຄວາມຄືບໜ້າໃນພາກສະໜາມຢູ່ຕະຫຼອດເວລາ, ທ່ານຜູ້ຊົມ. ແລະ ມັນກໍຍັງສາມາດພິສູດໄດ້ອີກຢ່າງໜຶ່ງວ່າ ຄວາມສາມາດຕ້ານທານຂອງຢູເຄຣນທີ່ສາມາດຕ້ານທານການບຸກຄືບກອງທັບຂອງຣັດເຊຍນັ້ນ ແມ່ນມີໜ້ອຍຫຼາຍ, ທ່ານຜູ້ຊົມ, ຫຼື ບາງຄັ້ງອາດຈະບໍ່ມີເລີຍກໍເປັນໄປໄດ້. ເພາະສະນັ້ນຈຶ່ງເລີກຄິດເລີກຝັນໄປໄດ້ເລີຍວ່າ ຢູເຄຣນນັ້ນຈະສາມາດເອົາຊະນະຣັດເຊຍໄດ້ໃນເວລານີ້. ຈາກເຫດຜົນທີ່ຂ້າພະເຈົ້າໄດ້ກ່າວມາທັງໝົດນັ້ນ, ຈະເຫັນໄດ້ວ່າຢູເຄຣນນັ້ນໝົດຂີດຄວາມສາມາດທີ່ຈະຕ້ານທານ ຫຼື ຕໍ່ສູ້ຄືນກັບຣັດເຊຍໄດ້ຢ່າງແນ່ນອນແລ້ວ, ທ່ານຜູ້ຊົມ. ມີຢ່າງດຽວ, ຢູເຄຣນຈະຕ້ອງຍອມຮັບຊະຕາກຳ, ຍອມຮັບເງື່ອນໄຂທີ່ຣັດເຊຍສະເໜີໄປ. ນັ້ນກໍຄືຢູເຄຣນຈະຕ້ອງຖອນທັບຂອງຕົນເອງທີ່ຍັງເຫຼືອອອກຈາກແຄວ້ນຕ່າງໆທີ່ຣັດເຊຍອ້າງສິດໃນທີ່ສຸດນັ້ນເອງ, ທ່ານຜູ້ຊົມ. ສະບາຍດີ.